ພໍດີບ່າວແກ້ວວ່າຊິເຂົ້າຕະຫຼາດເມືອງລ່ອງຊານສາກ່ອນ ພີ່ນ້ອງເອີຍເນາະ ໄປຫາຊື້ຂອງຝາກຂອງຕ້ອນເລັກໆນ້ອຍໆແຫຼະ ພີ່ນ້ອງເອີຍ ວ່າຊິຊື້ຊີ້ນໝູປ່າເນາະ ຈັກຊິໄດ້ຫຼືບໍ່ ຍັງບໍ່ຮູ້ ພີ່ນ້ອງເອີຍເນາະ ຊິໄປເຂົ້າ ໄປ ພີ່ນ້ອງເອີຍ ປາດໂທ້ ເມືອງລ່ອງຊານ ຮອດຕະຫຼາດລ່ອງຊານແລ້ວເດ້ນີ້ ເມື່ອຍບໍ່? ເມື່ອຍ ເມື່ອຍ ໄປ ພໍດີໄປ ວ່າຊິໄປຊື້ຊີ້ນກ່ອນ ພີ່ນ້ອງເອີຍ ຍ່າງກ່ອນກໍໄດ້ ໄປ ພີ່ນ້ອງເອີຍ ໃຫ້ກັບນ້ອງປິ່ນຄືເກົ່າ ພີ່ນ້ອງເອີຍ ພານ້ອງໄປເລາະຕະຫຼາດຈັກເລັກຈັກນ້ອຍ ຊື້ ນ້ອງກໍຊິເອົາບໍ່ຊີ້ນນະ? ຍັງບໍ່ຮູ້ວ່າເຂົາຊິຂາຍຫຼືບໍ່ຢູ່ນີ້. ມາ ບາດນີ້ພີ່ນ້ອງເອີຍເນາະ ຮອດເມືອງລ່ອງຊານແລ້ວ ພໍ່ແມ່ພີ່ນ້ອງເອີຍເນາະ ເປີດພາບຂຶ້ນມາກະຢູ່ໃນລົດຄືເກົ່າຫັ້ນແຫຼະພີ່ນ້ອງ ຍັງບໍ່ທັນລົງແຕ່ລົດ ເປີດຄລິບເປີດພາບສາກ່ອນພີ່ນ້ອງເອີຍເນາະ ໂອ້ ສະບາຍດີເດີ. ສະບາຍດີ. ໂດຍ ສະບາຍດີ ເອື້ອຍເພິ່ນນອນແລ້ວພີ່ນ້ອງ ເອື້ອຍເພິ່ນນອນແລ້ວ ພີ່ນ້ອງເອີຍ ກ່ອນອື່ນກະຂາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ ພໍດີບ່າວແກ້ວວ່າຊິເຂົ້າຕະຫຼາດເມືອງລ່ອງຊານສາກ່ອນ ພີ່ນ້ອງເອີຍເນາະ ໄປຫາຊື້ຂອງຝາກຂອງຕ້ອນເລັກໆນ້ອຍໆແຫຼະ ພີ່ນ້ອງເອີຍ ວ່າຊິຊື້ຊີ້ນໝູປ່າເນາະ ຈັກຊິໄດ້ຫຼືບໍ່ ຍັງບໍ່ຮູ້ ພີ່ນ້ອງເອີຍເນາະ ຊິໄປເຂົ້າ ໄປ ພີ່ນ້ອງເອີຍ ປາດໂທ້ ເມືອງລ່ອງຊານທີ່ວ່າບ່າວແກ້ວກັບທີມງານນອນຄືນໜຶ່ງຢູ່ນີ້ເນາະ ພີ່ນ້ອງເອີຍເນາະ ກ່ອນຈະຂຶ້ນໄປເມືອງລ່ອງແຈ້ງ ໂອ້ໂທ້ ເອີຍ ມາຮອດແລ້ວ ມາຮອດແລ້ວ ຮອດເມືອງລ່ອງຊານແລ້ວ ກໍຍັງໄກເຕີບເນາະ ແຕ່ນີ້ໄປພຸ້ນນະ ອ້າຍເນາະ ຍັງຈັກກິໂລ? ປະມານ 40 ປາຍກິໂລ. 40 ປາຍກິໂລບໍ່ ຮອດອັນທ່າບົກນະ. ແມ່ນແຫຼະເນາະ ໂອ້ ຮອດ ນ້ອງປິ່ນເພິ່ນຮອດ ພີ່ນ້ອງເອີຍເນາະ ເພິ່ນຫາກໍຕື່ນນອນ ໂອ້ຍ ນອນຕາມທາງ ບ່າວແກ້ວກໍຫຼັບເຊືອບໆ ສະເດີດຕົວເອງ ໂອ້ ພີ່ນ້ອງເອີຍ ອ້າຍເພິ່ນຫົວຄວນຕະຫຼອດ ເພາະວ່າທາງມັນຍາກໆແດ່ ພີ່ນ້ອງເອີຍ ແລ້ວກໍມັນເຮັດໃຫ້ເຮົາຢາກນອນຫັ້ນນະ ກໍບໍ່ຕິ ພີ່ນ້ອງເອີຍ ເພາະວ່າກິນເຂົ້າແລ້ວຕ້ອງຢາກນອນ ມັນເປັນ ເຄິ່ງທາງແລ້ວເນາະ ບັດນີ້ເນາະ ພີ່ນ້ອງເອີຍ ນ້ອງປິ່ນກໍຍິ້ມເປີ້ຍແລ້ວບັດນີ້ ເຄິ່ງທາງແລ້ວ. ເຄິ່ງທາງ ຊິຮອດບ້ານອ້າຍແຕ່ ເອົ້າ ບ້ານນ້ອງຍັງບໍ່ເຄິ່ງເທື່ອ. ໂອ້ ບ້ານອ້າຍກໍຍັງໄກເດ້ນີ້ໄດ໋ ແຕ່ບໍລິຄຳໄຊລົງເມືອ ໄກໄດ໋ ບາງເທື່ອມາຮອດກໍຄ່ຳກາງຄືນພຸ້ນແຫຼະ. ຂອງຕະຫຼາດເນາະ. ໂດຍ. ເອົາມາຄິວລົດບໍ່? ໂອ້ ອັນນີ້ທາງໄປທາງບົກ. ໄປທາງບົກທາງນັ້ນບໍ່? ແມ່ນ. ມັນວ່າມີຈາກຕະຫຼາດ. ໄປຕະຫຼາດ. ໄປຕະຫຼາດສາກ່ອນ ພີ່ນ້ອງເອີຍ. ອ້າວ ບໍ່ແມ່ນເສັ້ນນີ້ບໍ່ ເມືອບໍລິຄຳໄຊ? ບໍ່ແມ່ນ. ບໍ່ແມ່ນ. ເສັ້ນນີ້ໃສ? ວຽງ. ອັນນີ້ສອດຢູ່ 516 ໄປທາງເຂື່ອນໄຟຟ້ານ້ຳງື່ມ 1. ໂອ້ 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 ເຂື່ອນໄຟຟ້າຢູ່ນ້ຳງື່ມນີ້ມີຈັກເຂື່ອນລວມທັງເບິດ? ທັງໝົດມີຫ້າເຂື່ອນ. ຫ້າເຂື່ອນພຸ້ນ. ໂອ້ ຕາຍ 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 ຖ້າວ່າມັນຖະຫຼົ່ມປະເທດລາວ ຈວດຈາດເລີຍເນາະ ບໍ່ເຫຼືອຫຍັງ. ໂອ້ ມີຫ້າເຂື່ອນພຸ້ນໃດ໋ ນ້ຳງື່ມເນາະ. ເປັນໃດອ້າຍ? ຄວາມຮູ້ສຶກຂັບລົດມາພີ້? ໂອ້ ເມື່ອຍຫຼາຍ ເມື່ອຍຫຼາຍເນາະ. ໂອ້ ເມື່ອຍຫຼາຍພໍສົມຄວນ. ເອົາບໍ່ ເອັມຮ້ອຍ ເຕີມພະລັງ? ມີແຕ່ຮອດຮ້ານແລ້ວກະພາກັນກິນເອັມຮ້ອຍ ນັ່ງກິນ ແລ້ວກະຊິເລາະຕະຫຼາດໜ້ອຍໜຶ່ງເນາະ ແລ້ວກະກັບ ຊິກັບທາງນີ້ຄືນບໍ່? ແມ່ນ. ໂອ້ຍ ໄກເນາະ. ຍັງໄກຢູ່ຕິອ້າຍ? ຈັ່ງຫວະ ກໍຢາກລະຕະຫຼາດ. ບໍ່ ຮອດຕະຫຼາດຍັງໄກບໍ່? ຖ້າວ່າໄກກະບໍ່ໄປກະຢ່າ. ໜ້າຈະມາໜ້າເລີຍ. ໄປເຈົ້າ ບໍ່ແມ່ນເຮົາໃກ້ຕະຫຼາດດອກ. ຕະຫຼາດອ່ານນາມາ ຄິວລົດ ສາມແຍກນີ້ນະ. ຢູ່ຄິວລົດພຸ້ນໃດຕະຫຼາດ. ໂດຍ ໃກ້ແລ້ວ. ໂອ້ໂຫ ແລ້ວ ບາດນີ້ ໄປລົງເມືອງລົງຊານແລ້ວ ລົງເມືອງລົງຊານແລ້ວ ໂຊເຟີລົດກະໄດ້. ລືມອ້າຍນິດໜຶ່ງເອງ. ໄປວ່າແລ້ວຢູ່ຄິວລົດພຸ້ນ ຕະ ຫຼາຍປີແລ້ວຢູ່ວ່າ. ໂອ້ ຄິວລົດ. ໂດຍ ໂດຍ ໂດຍ. ໄປທ່າບົກພຸ້ນເລີຍ. ແມ່ນ. ໂດຍ ບໍ່ເປັນຫຍັງ. ດີແລ້ວ ດີແລ້ວ ພໍໄດ້ແລ່ນເບິ່ງຊົມວິວແຖວນີ້ນະ ພີ່ນ້ອງເອີຍ. ພໍດີກັບຄືນອີກທາງເກົ່າ ກາຍຕະຫຼາດແລ້ວ ພີ່ນ້ອງເອີຍ. ອ້າຍເພິ່ນກະບໍ່ຈື່ແດ່ ກະບໍ່ເປັນຫຍັງ ພີ່ນ້ອງເອີຍເນາະ. ກັບກ່ອນ ພີ່ນ້ອງເອີຍ ຮອດແລ້ວ ຮອດຄິວລົດລະບາດນີ້. ຢູ່ໃສເດ້ຕະຫຼາດ? ໂດຍ ນີ້ຕະຫຼາດພໍດີ. ໂອ້ໂຫ ໄປແທ້ໆ ນັ້ນ ເຫັນບໍ່? ພີ່ນ້ອງເອີຍເນາະ ຕະຫຼາດ ມາຮອດແລ້ວຕະຫຼາດ. ໂຕ ຄັກລະ ອ້າຍເພິ່ນກໍ ຕະຫຼາດລອງຊານເດີພີ່ນ້ອງເດີ. ໄປຫາເລາະກ່ອນຈັກເລັກຈັກນ້ອຍ. ໄປ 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 ພີ່ນ້ອງເອີຍ ຍ່າງເລີຍ. ເອົາ ເປັນຈັ່ງໃດນ້ອງ ຮອດຕະຫຼາດລອງຊານແລ້ວເດ້ນີ້? ເມື່ອຍບໍ່? ເມື່ອຍ ເມື່ອຍ. ໄປ ພໍດີໄປ ວ່າຊິໄປຊື້ຊີ້ນກ່ອນພີ່ນ້ອງເອີຍ. ຍ່າງກ່ອນກໍໄດ້. ໄປພີ່ນ້ອງເອີຍ ໃຫ້ກັບນ້ອງປິ່ນຄືເກົ່າພີ່ນ້ອງເອີຍ. ພານ້ອງໄປເລາະຕະຫຼາດຈັກເລັກຈັກນ້ອຍ ຊື້. ນ້ອງກໍຊິເອົາບໍ່ຊີ້ນນະ? ຍັງບໍ່ຮູ້ວ່າເຂົາຊິຂາຍຫຼືບໍ່ຢູ່ນີ້. ຄືຊິບໍ່ມີຊີ້ນຕິ ອັນນີ້ຫາ ຕະຫຼາດນີ້ ມີແຕ່ອັນຕະຫຼາດເຂົາຂາຍເຄື່ອງ. ຕະຫຼາດຂາຍເຄື່ອງຕິນີ້? ໂອ້ ບໍ່ແມ່ນແລ້ວອັນນີ້ ບໍ່ແມ່ນຕະຫຼາດຂາຍຊີ້ນແລ້ວ ບາດນີ້ເນາະ ພີ່ນ້ອງເອີຍ. ກັບອີກບາດນີ້. ໂອ້ຍ ບ່ອນຂາຍຊີ້ນຢູ່ໃສບາດນີ້? ບໍ່ມີແລ້ວກະຢ່າ. ຢູ່ນີ້ຕະຫຼາດຂາຍເຄື່ອງຊື່ ພີ່ນ້ອງເອີຍ. ຕາຍ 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 ໄປ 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 ມີແຕ່ເດີນທາງເມືອແລ້ວ ພີ່ນ້ອງເອີຍ ບາດນີ້ເນາະ. ເອີຍ ມີຈອດເອົາອັນນີ້ຈັກໜ້ອຍ ຈອດຊື້ກິນນ້ຳ. ເບີໜຶ່ງອັນແລ້ວ ອັນກະຈັບ ໄປ 150,000 ລະອັນຢູ່ ຈຸດເລັກໄປຈຸດອັນ ໂອ້ ລະກໍອັນກະມູນລະກໍ 150,000 ຢູ່. ເປັນໃດເອື້ອຍ ຊື່ນລະບໍ່? ຊື່ນແລ້ວ. ໂອ້ ປາກັນຫຼັບເນາະ. ຫຼັບໄປໜ້ອຍໜຶ່ງເນາະ. ໂດຍ ບໍ່ນ້ອຍແຫຼະ ປະມານ 10 ຫຼັກ. ໃກ້ແລ້ວຮ້ານຄ້າ ໄປກິນ ໂດຍ ຢູ່ພຸ້ນ ຢູ່ທ່າບົກພຸ້ນ. ບໍ່ ອັນ ຊື້ອັນນ່າ ເອັມຮ້ອຍອີ່ຫຍັງນີ້ນະ ເຮົາກິນຕາມທາງ ພໍໄດ້ຊື່ນຕານີ້. ຍັງມີເອັມຮ້ອຍ ເອັມຮ້ອຍ. ບໍ່ ຊື້ມາອີກກໍໄດ້. ໃຫ້ລາວກິນ. ໄປພີ່ນ້ອງເອີຍເນາະ ຊິນອນຕໍ່ອີກບໍ່ນ້ອງປິ່ນ? ນອນຕໍ່ກໍນອນ ຊິເປັນຫຍັງ? ເລີ່ມອ້ອມພູອີກໄດ໋ບາດນີ້ເນາະ. ທາງນີ້ກະ ໄປພີ່ນ້ອງເອີຍ ກາຍເມືອງລ່ອງຊານມາແລ້ວ. ຂຶ້ນພູຍຸມ. ພູຍຸມບໍ່ນີ້? ແມ່ນ. ໂອ້ ເຈົ້າຮູ້ເນາະ ຂ້ອຍຍັງບໍ່ຮູ້. ຢູ່ຈັກປະມານ 2-3 ເດືອນອາດຈະຮູ້ແລ້ວເນາະ. ອັນນີ້ແຫຼະພູຍຸມຢູ່ລ່ອງຊານ ບ່ອນເຂົາໄປ ໄປໃດ? ໄປລະນົບ ມາລະນົບ. ອໍ ໄປລະນົບ ມາລະນົບ. ເປັນຫຍັງຄືນົກ? ມັນມີພະເດ້. ໂອ້ ມີພະ. ແມ່ນ. ເຈົ້ານ້ອຍກໍເຫັນບໍ່? ເຫັນ ເຫັນ. ໂອ້ ເຮົາກໍຕ້ອງໄດ້ລົງນົກບໍ່? ບໍ່ນົກກໍໄດ້ ເຮົາບີບແກໃສ່ກໍໄດ້. ເນາະ ບີບແກເອົາ. ໂອ້ ແຕ່ເກົ່າ ແຕ່ເກົ່າເພິ່ນຍ່າງຕ້ອງໄດ້ນົບເນາະ. ແມ່ນ. ຄົນເຮົາຂີ່ລົດຕ້ອງໄດ້ບີບແກໃສ່. ໂອ້ ສະເພາະບ່າວຕຽງລາວບີບແກມື້ນັ້ນແມ່ນບໍ່? ແມ່ນແລ້ວ. ໂອເຄ ໂອເຄ. ເຮົາສີ່ຄົນກໍຕ້ອງບີບສີ່ເທື່ອບໍ່? ໂອ້ ຕະຫຼົກແຫຼະບາດນີ້ ໄປລະນົບມາລະນົບແລ້ວອະ. ໂອ້ ພູຍຸມພີ່ນ້ອງເອີຍ. ໂອ້ ໂອ້ ຈັກຫຼັກອັນນີ້ ພູນີ້ຄືສູງແທ້. ເປັນຫຼັກ ເປັນຫຼັກໜຶ່ງ ຫຼັກໜຶ່ງເນາະ ຄວາມສູງ ຂ້ອຍວ່າກວ່າເລີຍຫຼັກໜຶ່ງນີ້ໄປ. ພູແຖວນີ້ບໍ່ມີກົກແປກເນາະ. ບໍ່ມີ. ກົກແປກຢູ່ຊຽງຂວາງຫຼາຍເນາະ. ມີແຕ່ໄມ້ເກດ ສະໜາ ໄມ້ຍຸງ ໄມ້ຂະຍຸງ. ແຖວນີ້ໃດ໋. ແຕ່ກໍຍັງຢູ່ບໍ່? ຍັງ. ໄມ້ຍຸງ ໄມ້ເກດສະໜາ. ແມ່ນ. ໄມ້ເກດສະໜາກະ ແຕ່ບ້ານຂ້ອຍກະຫຼາຍຢູ່ໃດ໋ ແຕ່ວ່າກະ ເອົາເປັນລາຄາເດ້ເຂົາຂາຍ. ໂດຍ ເປັນລາຄາບໍ່? ໂຕບໍ່ມີແກ່ນກໍເອົາບໍ່? ເອົາ. ເອົາເບິດ. ໃຫຍ່ສ່ຳນີ້ໃດ໋. ສ່ຳ ເຂົາເອົາອັນນະ ບ່ອນມັນມີອັນແບບຄືອັນນັ້ນ ເຂົາເອີ້ນໄມ້ຟັກ ໄມ້ຟັກອັນນີ້. ໂອ້ ບ່ອນຕາມັນບໍ່? ບ່ອນຕາມັນນີ້ ເຂົາເຈາະເອົາບ່ອນຕາມັນນະ. ຍັງມີຫຼາຍເດ້ ເຂົາເຈົ້າປູກກໍຫຼາຍຢູ່. ໄມ້ເກດສະໜາ ຫວຽດຮ້ອງພະເຮືອງ. ນີ້ບ່ອນນີ້ແຫຼະ. ໂອ້ ນີ້ເນາະ ພີ່ນ້ອງເອີຍເນາະ ໄປກະນົບ ມາກະນົບ ຄິດວ່າຊິໄດ້ລົງນົບຢູ່ ພີ່ນ້ອງເອີຍ ບີບແກເອົາ. ໂອ້ ນົບແລ້ວ. ໂດຍ ດຽວນີ້ກະສັກສິດຄືເກົ່າຫັ້ນແຫຼະ ຖ້າວ່າຍັງຄວາມເຊື່ອຖືກະ ໄປກະຍັງບີບແກຢູ່ ກະສັກສິດຄືກັນ. ພະແຕ່ສະໄໝບູຮານພຸ້ນເດ້ເນາະ. ພູສັກສິດ. ໂດຍ ແບບພູສັກສິດ ພູຍົມ. ຄັນເຈົ້າບໍ່ບອກ ຂ້ອຍກໍແຮ່ງບໍ່ຮູ້ແຫຼະ. ອັນນີ້ເປັນປ່າສະຫງວນນີ້ ຕັດໄມ້ບໍ່ໄດ້ແລ້ວ. ບໍ່ໄດ້ແລ້ວບໍ່ດຽວນີ້? ເຂົາບໍ່ໃຫ້ຕັດນະ. ໂອ້ ແຕ່ກີ້ເພິ່ນວ່າເຂົາບໍ່ໃຫ້ຕັດ ຄັນຕັດນີ້ພວກປ່າໄມ້ໄປໄລ່ແລ້ວ. ທີ່ວ່າບໍ່ໄດ້ຢາກໄດ້ ຢາກອັນນັ້ນລະກໍຈອບໄປຫັ້ນແຫຼະ. ຈອບເນາະ. ມີແຕ່ບ່ອນດຽວນີ້ບໍ່ມີໄມ້? ແມ່ນ ອັນນີ້ເປັນປ່າສະຫງວນບໍ່ນີ້? ປ່າສະຫງວນເນາະ ທີ່ເພິ່ນ ເວົ້າງ່າຍໆກໍທີ່ເພິ່ນຫວງຫ້າມ. ແມ່ນ ເຂດອະນຸລັກ ຫວງ ຫ້າມ. ແມ່ນ ກະຮອກກະແຕກະເພິ່ນກໍບໍ່ໃຫ້ຍິງເນາະ. ຄັກເລີຍ. ເຂດທີ່ຫວງຫ້າມ. ບໍ່ແມ່ນເຂດຫວງຫ້າມນີ້ ໄມ້ນີ້ຂີ້ເລື່ອຍມີຫຍັງ ເລື່ອຍໄມ້ ແປນໄມ້ມີຫຍັງ. ແມ່ນ ຢ້ານຍັງແຕ່ປາເລົາ. ໂອ້ ສະແດງວ່າໄມ້ຍັງຫຼາຍເນາະ. ທາງນີ້ຂາແດງກໍມີຢູ່ບໍ່? ຈັ່ງວ່າໂລດ. ແຕ່ບ້ານຂ້ອຍນະ ອຶດອີ່ສັງໄມ້ນະ ເປັນໂງນ ເປັນໂງນ ແມ່ນ ສີ່ຫ້າອູ່ມພຸ້ນແຫຼະ. ກົກຈອມແຮງບໍ່ວ່າເລີຍເນາະ. ໂດຍ ຈັກໄມ້ອີ່ຫຍັງ ຢ່າຄືໃບສັງໄພເດ້ ແຮງໃຫຍ່ສູງເດ້ໄມ້. ເຮົາບໍ່ກ້າບັກໃດ ມັນໃຫຍ່ຫຼາຍໄມ້. ຕະເນັກເດ້. ເມືອ Orang map la cuma mơ tu rang rơ ni wa. La ko nyer wang ni. ເອີ ໄປນຳດອກ ພີ່ນ້ອງເອີຍ. ເກມວ່າໄດ້ຍິນ ແລ້ວທາງສະໄໝ ໂອ້ ຮອດທາງແດງລະເບີ ອັນນີ້ເນາະ ພີ່ນ້ອງເອີຍ. ໂອ້ ນະ ຮອດທາງແບບນີ້ຕ້ອງໄດ້ເຕັ້ນລຳວົງນີ້ແຫຼະ ຕຶກໆ. ທີ່ປ່າ ອັນນີ້ບໍ່ຕົ້ນວະລັນ? ບໍ່ແມ່ນ ໄມ້ສອດ ໄມ້ສອດເນາະ. ຕົ້ນວະລັນມັນເປັນແນວໃດ? ມັນຈະຄືໂຕອັນນ່າ ມັນພັນແຖວກົກໄມ້ນະບໍ່? ບໍ່ແມ່ນ ບໍ່ແມ່ນບໍ່? ກົກໃຜກົກມັນນັ້ນນະ ກົກອັນນະ ວະລັນຫັ້ນ. ໂອ້ ກົກໃຜກົກມັນ. ກົກຊ່ຳ ກົກ ໂອ້ ມັນຢູ່ໂຕກະຈອມພູເນາະ. ເຂດລ່ອງຈຽງນີ້ແຫຼະ ເຂດນີ້ບໍ່ມີ. ໂອ້ ມັນເປັນບາງເຂດເນາະ ຄັນຊັ້ນແຖວບ້ານຂ້ອຍບໍ່ມີເນາະ. ເພິ່ນວ່າຢູ່ແຖວຫຼວງພະບາງເພິ່ນບໍ່ມີ ມີເພິ່ນວ່າແມ່ນໜໍ່ນັ້ນ ໜໍ່ຂົມ ໜໍ່ຂົມ. ເຈົ້າວ່າບຳກຸ້ງຕ້ອງລອງເນາະ ຢາກຊີມຢູ່ເນາະ ໜໍ່ຂົມນະເປັນຈັ່ງໃດ. ຊິແຊບສ່ຳໃດ? ຢູ່ແຖວຊຳເໜືອ ເຂດເໜືອ. ບ້ານໜອງປິ່ນຄືຊິຫຼາຍເນາະ ບ້ານໜອງປິ່ນ. ກະມີຢູ່ ໜອງຂົມ. ໂດຍ. ອັນນັ້ນກະບໍ່ຄ່ອຍມີປານໃດ. ພໍດີແຫຼະ ອ້າຍຂຶ້ນໄປຢາມ ແລ້ວກະໄປຫາມາໃຫ້ກິນ. ຄັນຮອດຍາມ ຮອດຍາມມັນກໍມີ. ຮອດຍາມມັນກໍມີ. ໂອ້ ຍາມນີ້ມັນຍັງບໍ່ຂຶ້ນບໍ່? ຂຶ້ນແຖວເຂດທີ່ຂຶ້ນແຖວວິວເຫັນໃສ່ວິວ ມີແຕ່ອັນເດືອນ ວິວມາກ ເດືອນ 1 ເດືອນ 10 ເດືອນ 1 ເດືອນ 2 ເດືອນ 3 ນັ້ນນະ. ເດືອນ 3 ມັນອອກ. ເອີ ເດືອນ 2 ເດືອນ 3 ກໍດຽວວ່າຍາມຝົນຕົກບໍ່ແມ່ນບໍ່? ຍາມນີ້ກໍຍັງມີຢູ່. ໃກ້ຍາມແລ້ວຢູ່ບ້ານເຮົານີ້. ພີ່ນ້ອງເອີຍເນາະ ໜໍ່ທີ່ບໍ່ເຄີຍກິນບັດຊອກຍາກເນາະ. ແຕ່ອັນຢູ່ບ້ານເຮົານີ້ ອັນຈະເປັນໜໍ່ຂົມນ້ອຍ ບໍ່ໃຫຍ່. ໂດຍ ສົມມຸດວ່າເຮົາຂຶ້ນໄປເອົາຢູ່ພູ ເອົາມາປູກກໍໄດ້ບໍ່? ໄດ້. ໄດ້. ເຂົາເຈົ້າກໍປູກຢູ່ຕິເນາະ? ປູກ. ບາງຄົນກໍປູກ ບາງຄົນກໍບໍ່ປູກ ເອົາແຕ່ຄົນມັນນັ້ນແຫຼະ. ໂດຍ ໂດຍ ເຄີຍກິນແຕ່ໜໍ່ເຫ້ຍນະ ມັນກັບໜໍ່ຊອດນີ້ກໍເຄີຍຢູ່ ໜໍ່ໄລ່. 3 ຫຼັກເນາະ. ດິນແດງ. ຄືແຫຼະບາດນີ້ ພີ່ນ້ອງເອີຍ ທຶບໆ ມາ. ແຕ່ນີ້ໄປພຸ້ນບໍ່ມີບ້ານຄົນເລີຍເນາະ ບັດນີ້ເນາະ. ບໍ່ມີແລ້ວ. ພໍດີມື້ຂຶ້ນມາກໍມາຮອດພີ້ກໍພໍດີປະມານຢູ່ 8 ໂມງ. 8 ໂມງ 8 ໂມງກາງຄືນ ຄ່ຳນະ ຄ່ຳນັບແຕ່ທາງເຂົ້າພຸ້ນແຫຼະ ທາງແວ່ເຂົ້າມາພີ້ແຫຼະ ຄ່ຳ. ບືນ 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 ຊູ. ແຄ່ນີ້ໄດ້ຫົດນ້ຳແລ້ວບັດນີ້ ເອົາໄປລົງອາບ ພາກັນລົງອາບ ລຸຍຕໍ່. ເພິ່ນຫົດນ້ຳຄືຊິແມ່ນເພິ່ນຊິປູແລ້ວເນາະ. ບໍ່ປູລະຢ່າ ເພິ່ນຈະຫົດນ້ຳ. ຄືວ່າແຖວລຸ່ມນີ້ເຂົາເຈົ້າເທອັນນັ້ນ ເທຫີນລົງແລ້ວເດ້. ໂອ້ຍ. ພີ່ນ້ອງເອີຍເນາະ ຄລິບນີ້ກະຈົບໄວ້ສ່ຳນີ້ກ່ອນ ພີ່ນ້ອງເອີຍເນາະ. ເຈີກັນຄລິບໜ້າຢູ່ເມືອງປາກຊັນສາກ່ອນ ພີ່ນ້ອງ. ໂດຍ ບາຍບາຍ.